ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນໃນພາສາຫວຽດ. ໄວຍາກອນທີ່ພວກເຮົາຈະໄດ້ຮຽນມື້ນີ້ແມ່ນ Cách hỏi về thời gian khi nào bao giờ. Cách hỏi về thời gian khi nào bao giờ ຈະແປວ່າ ວິທີຖາມກ່ຽວກັບເວລາ ປານໃດ, ເມື່ອໃດ, ເວລາໃດ ຫຼືວ່າຕອນໃດ, ເຊິ່ງວ່າເນື້ອໃນລາຍລະອຽດເປັນແນວໃດນັ້ນ ພວກເຮົາໄປເບິ່ງນຳກັນເລີຍ. ຂໍ້ທີໜຶ່ງຢູ່ນີ້ Hỏi về thời gian trong tương lai. Hỏi về thời gian trong tương lai ຈະແປວ່າ ຖາມກ່ຽວກັບເວລາໃນອະນາຄົດເນາະ. ແລ້ວເວລາຖາມຫັ້ນມັນຈະມີໂຄງສ້າງແບບນີ້ ຄືເວລາຖາມຈະມີຄຳວ່າ khi nào, bao giờ ບວກໃສ່ chủ ngữ ແລ້ວກະບວກໃສ່ động từ. ເວລາຕອບຈະມີ từ chỉ thời gian ບວກໃສ່ chủ ngữ ບວກໃສ່ động từ. ແປເປັນລາວຈະແມ່ນຄຳວ່າ ເມື່ອໃດ, ເວລາໃດ ຫຼືວ່າຕອນໃດນີ້ ບວກໃສ່ຄຳຕົວຕັ້ງ ແລ້ວກະຕາມດ້ວຍຄຳກຳມະ. ເວລາຕອບກໍຈະແມ່ນ từ chỉ thời gian ຈະແມ່ນຄຳທີ່ຊີ້ບອກເວລາ ບວກໃສ່ຄຳຕົວຕັ້ງ ແລ້ວກະບວກໃສ່ຄຳກຳມະ. ແລະ ຢູ່ນີ້ເພິ່ນເວົ້າວ່າ Câu hỏi. Đây là câu hỏi dùng để hỏi về thời gian xảy ra các sự việc trong tương lai. ຈະແປວ່າ ນີ້ແມ່ນຄຳຖາມໃຊ້ເພື່ອຖາມກ່ຽວກັບເວລາເກີດບັນດາເຫດການໃດໜຶ່ງ ຫຼືວ່າວຽກງານໃດໜຶ່ງໃນອະນາຄົດ. ແລະ chú ý, chú ý ຢູ່ນີ້ແມ່ນເອົາໃຈໃສ່ ເພິ່ນວ່າ Câu trả lời thường là câu ngắn. ຄຳຕອບມັກຈະເປັນຄຳຕອບແບບສັ້ນໆ. ແລະ ຍ່ອໜ້າທີສອງແມ່ນ Từ khi nào bao giờ có thể đứng trước hoặc sau chủ ngữ. ແປວ່າ ຄຳວ່າ khi nào bao giờ ນີ້ສາມາດຢູ່ທາງໜ້າ ຫຼືທາງຫຼັງຂອງຄຳຕົວຕັ້ງໄດ້ເນາະ. ບັດນີ້ພວກເຮົາໄປເບິ່ງຕົວຢ່າງນຳກັນ. ຕົວຢ່າງວ່າ ເຮົາຊິເວົ້າວ່າ ປານໃດອ້າຍຊິກັບບ້ານ? ເຮົາມີອ້າຍຜູ້ໜຶ່ງເນາະ ໄປເຮັດວຽກຢູ່ໃນເມືອງ ແລະ ເຮົາຖ້າໃຫ້ເພິ່ນກັບບ້ານມາຢາມ ແລະ ເຮົາຢາກຮູ້ວ່າຕອນໃດ ຫຼືວ່າປານໃດເພິ່ນຊິມາ. ເຮົາກໍເວົ້າວ່າ Khi nào anh về quê? ຫຼືວ່າ Bao giờ anh về quê? ເນາະ. Khi nào anh về quê? Khi nào anh về quê? ກໍຊິແປວ່າ ຕອນໃດ ຫຼືວ່າປານໃດອ້າຍກັບບ້ານເນາະ. ແລ້ວບັດນີ້ຖ້າສົມມຸດເພິ່ນຕອບວ່າ ອາທິດໜ້າອ້າຍກັບ, ອາທິດໜ້າອ້າຍກັບ ກໍແມ່ນ Tuần sau anh về. Tuần sau anh về. Tuần sau anh về ກໍແປວ່າອາທິດໜ້າອ້າຍກັບ. ໝາຍຄວາມວ່າອາທິດໜ້າອ້າຍກັບບ້ານເນາະ, ຍັງເປັນອະນາຄົດຢູ່, ຍັງບໍ່ມາຮອດເນາະ. ບັດນີ້ຕົວຢ່າງທີສອງ, ຕົວຢ່າງວ່າເຮົາມີໝູ່ຜູ້ໜຶ່ງເນາະ, ລາວກຳລັງຊິເອົາຜົວ, ແຕ່ເຮົາຢາກຮູ້ວ່າປານໃດລາວຊິແຕ່ງງານ, ປານໃດລາວຊິແຕ່ງງານ, ແລ້ວເຮົາຖາມໝູ່ອີກຄົນໜຶ່ງວ່າ ເອີ ປານໃດເຂົາເຈົ້າຊິແຕ່ງງານວະ? ປານໃດເຂົາເຈົ້າຊິແຕ່ງງານ? ພາສາຫວຽດຊິເວົ້າວ່າ khi nào ຫຼືວ່າ bao giờ họ cưới. Bao giờ họ cưới? Bao giờ họ cưới ຈະແປວ່າ ປານໃດ ຫຼືວ່າຕອນໃດເຂົາເຈົ້າແຕ່ງງານເນາະ. ແລ້ວບັດນີ້ຕົວຢ່າງວ່າ ເດືອນໜ້າເຂົາເຈົ້າແຕ່ງແລ້ວ, ເດືອນໜ້າເຂົາເຈົ້າແຕ່ງ, ພາສາຫວຽດກໍເວົ້າວ່າ Tuần sau họ cưới, tháng sau họ cưới ເນາະ. Tháng sau họ cưới. Tháng sau ແປວ່າເດືອນໜ້າ, Họ cưới ເຂົາເຈົ້າແຕ່ງງານເນາະ. ບາດນີ້ຕົວຢ່າງທີສາມ ຕົວຢ່າງວ່າມີເອື້ອຍຄົນໜຶ່ງ ເພິ່ນໄດ້ທຶນໄປຮຽນຢູ່ຫວຽດ ແລ້ວເຮົາຢາກຮູ້ວ່າປານໃດເພິ່ນຊິໄປຫວຽດ ປານໃດເພິ່ນຊິໄປ ແລ້ວເຮົາກໍຖາມວ່າ Khi nào ຫຼືວ່າ Bao giờ chị ấy đi Việt Nam? Khi nào, bao giờ chị ấy đi Việt Nam? ຕອນໃດ ຫຼືວ່າປານໃດລາວຊິໄປຫວຽດ? Khi nào chị ấy đi Việt Nam? Khi nào chị ấy đi Việt Nam ຈະແປວ່າ ປານໃດ ຫຼືວ່າຕອນໃດ ຫຼືວ່າເມື່ອໃດ ເອື້ອຍນັ້ນ ຫຼືວ່າລາວ đi Việt Nam ໄປຫວຽດ ປານໃດລາວໄປຫວຽດ ຈັ່ງຊີ້ເນາະ. ແລ້ວຕົວຢ່າງເພິ່ນຕອບວ່າ ອາທິດໜ້າ ຫຼືວ່າມື້ອື່ນລາວໄປແລ້ວ. ຖ້າເວົ້າວ່າມື້ອື່ນກໍ ngày mai chị ấy đi rồi. Ngày mai chị ấy đi Việt Nam rồi. Ngày mai chị ấy đi Việt Nam rồi ຈະແປວ່າ ມື້ອື່ນລາວໄປຫວຽດນາມແລ້ວ. ມື້ອື່ນລາວໄປຫວຽດນາມແລ້ວເນາະ. ແລ້ວເຮົາມາເບິ່ງຢູ່ນີ້ Khi nào anh về quê? Khi nào anh về quê? Anh ຢູ່ນີ້ຈະແມ່ນ chủ ngữ. Anh ຢູ່ນີ້ຈະເປັນຄຳຕົວຕັ້ງເນາະ. ແລ້ວ về, về ຢູ່ນີ້ແມ່ນ động từ, về ຢູ່ນີ້ແມ່ນຄຳກຳມະເນາະ. Khi nào anh về quê? ປານໃດອ້າຍກັບບ້ານ? Anh ຢູ່ນີ້ຈະເປັນຄຳຕົວຕັ້ງ, về ແມ່ນກັບເນາະ, ກັບ ລະແມ່ນຄຳກຳມະເນາະ. ແລ້ວບາດນີ້ເພິ່ນຕອບວ່າ Tuần sau anh về, tuần sau anh về. ອາທິດໜ້າອ້າຍກັບ. ອ້າຍຢູ່ນີ້ກະແມ່ນ chủ ngữ, ແລ້ວ về ຢູ່ນີ້ກະແມ່ນ động từ. ສ່ວນ tuần sau ຢູ່ນີ້ຈະແມ່ນຄຳທີ່ໃຊ້ບອກເວລາເນາະ, ຈະເປັນ từ chỉ thời gian ເນາະ. ຕົວນີ້ນະ từ chỉ thời gian ຈະເປັນຄຳທີ່ໃຊ້ບອກເວລາ ກໍຄືອາທິດໜ້າເນາະ. ບາດນີ້ຂໍ້ທີສອງ Bao giờ họ cưới? Bao giờ họ cưới? ປານໃດເຂົາເຈົ້າແຕ່ງງານ? ແລ້ວບາດນີ້ họ ຢູ່ນີ້ຫັ້ນຈະເປັນ chủ ngữ, họ ຢູ່ນີ້ຈະເປັນຄຳຕົວຕັ້ງ, cưới ແປວ່າແຕ່ງງານ ຈະແມ່ນຄຳກຳມະ. ປານໃດເຂົາເຈົ້າແຕ່ງງານເນາະ, ແຕ່ງງານຢູ່ນີ້ຈະເປັນຄຳກຳມະ ເປັນ động từ. ແລະຕອບວ່າ Tháng sau họ cưới. Tháng sau họ cưới ກະເດືອນໜ້າເຂົາເຈົ້າແຕ່ງງານ. ເດືອນໜ້າຢູ່ນີ້ຈະເປັນຄຳທີ່ວ່າໃຊ້ບອກເວລາຂອງເຮົາເນາະ. ສ່ວນ họ ຢູ່ນີ້ກໍແມ່ນ chủ ngữ, ແລ້ວ cưới, cưới ຢູ່ນີ້ກໍແມ່ນ động từ ເປັນຄຳກຳມະເນາະ. ຂໍ້ທີສາມແມ່ນ Khi nào chị ấy đi Việt Nam? Khi nào chị ấy đi Việt Nam? ຈະແປວ່າປານໃດເອື້ອຍນັ້ນ ຫຼືວ່າລາວໄປຫວຽດນາມ. ບາດນີ້ chị ấy ຢູ່ນີ້, chị ấy ຢູ່ນີ້ຈະແມ່ນ chủ ngữ, ຈະແມ່ນຄຳຕົວຕັ້ງ. Đi, đi ແປວ່າໄປ, ໄປຈະແມ່ນ động từ ແມ່ນຄຳກຳມະເນາະ. ຕອບວ່າ Ngày mai chị ấy đi Việt Nam rồi. Ngày mai chị ấy đi Việt Nam rồi. Ngày mai ຢູ່ນີ້ຈະແມ່ນຄຳທີ່ວ່າໃຊ້ຊີ້ບອກເວລາເນາະ, ຄຳທີ່ຊີ້ບອກເວລາ. Chị ấy, chị ấy ຢູ່ນີ້ກໍຍັງແມ່ນ chủ ngữ. Đi ຢູ່ນີ້ແມ່ນ động từ, đi ຢູ່ນີ້ແມ່ນຄຳກຳມະເນາະ, Việt Nam rồi. ແລ້ວຢູ່ນີ້ເພິ່ນເວົ້າວ່າ Câu trả lời thường là câu ngắn. ຄຳຕອບມັກຈະເປັນຄຳຕອບແບບສັ້ນໆ. ເພາະສະນັ້ນ ຕົວຢ່າງຂໍ້ທີໜຶ່ງນີ້ Khi nào anh về quê? ເຮົາສາມາດຕອບສັ້ນໆວ່າ Tuần sau. ຢູ່ ໝາຍຄວາມວ່າເຮົາຕອບແຕ່ສັ້ນໆ ເອົາແຕ່ວ່າ tuần sau ນີ້ເລີຍ. Anh về quê ຕົວນີ້ບໍ່ຕ້ອງໃສ່ອີກ. Tuần sau ຄືອາທິດໜ້າ. ປານໃດອ້າຍຊິກັບບ້ານ? ແລ້ວຕອບວ່າອາທິດໜ້າກໍໄດ້ເນາະ. ຫຼືວ່າເຮົາຊິຕອບຍາວໆ ຄື ອາທິດໜ້າອ້າຍຈະກັບບ້ານ, ຕອບຍາວໆແບບນັ້ນກໍໄດ້. ແຕ່ສ່ວນຫຼາຍເຂົາເຈົ້າຈະຕອບແບບສັ້ນໆ ເນາະ. ບັດນີ້ຕົວຢ່າງທີສອງ bao giờ họ cưới, bao giờ họ cưới ຈະແປວ່າປານໃດເຂົາເຈົ້າແຕ່ງງານເນາະ. Tuần sau họ cưới, ເດືອນໜ້າ. ເຮົາຊິຕອບເອົາສະເພາະແຕ່ວ່າເດືອນໜ້ານີ້ ເຮົາເອົາແຕ່ເດືອນໜ້ານີ້ກະໄດ້ tháng sau ເລີຍກະໄດ້ ໂດຍບໍ່ຕ້ອງໃຊ້ຄຳວ່າ họ cưới ໃສ່ອີກເນາະ. ເຮົາເອົາແຕ່ວ່າເດືອນໜ້າ. ປານໃດເຂົາເຈົ້າຊິແຕ່ງງານ ຕອບວ່າເດືອນໜ້າລະກະໄດ້ເນາະ ໂດຍທີ່ບໍ່ຕ້ອງຢ້ຳຄືນຄຳຖາມກະໄດ້. ຕົວຢ່າງທີສາມນີ້ຄືກັນເນາະ khi nào chị ấy đi Việt Nam ປານໃດລາວ ຫຼືວ່າເອື້ອຍນັ້ນໄປຫວຽດນາມ ເຮົາຕອບວ່າ ngày mai ເຮົາຕອບແບບສັ້ນໆ ກະທັດໆ ngày mai ມື້ອື່ນເລີຍກະໄດ້ ໂດຍທີ່ບໍ່ຕ້ອງຢ້ຳຄືນຄຳຖາມວ່າ ມື້ອື່ນເອື້ອຍນັ້ນຈະໄປຫວຽດນາມ ບໍ່ຕ້ອງເວົ້າແບບນັ້ນກະໄດ້ ບໍ່ຕ້ອງເວົ້າຍາວໆກະໄດ້ ຕອບສັ້ນໆວ່າມື້ອື່ນເລີຍກະໄດ້ ເຂົ້າໃຈຄືກັນເນາະ.